ສະບາຍດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງອັນອິນດີພີ່ນ້ອງ. ກະມື້ນີ້ກະໃກ້ຊິຮອດມື້ເພິ່ນ ອີ່ຫຍັງເກາະ ອັນນີ້ ບຸນ ສົມໂພດ ໃກ້ຊິຮອດບຸນສົມໂພດແລ້ວເນາະ ກະຄືມື້ອື່ນພີ່ນ້ອງ. ກະນ້ອງອັນກະຊິມາ ອັນນີ້ພີ່ນ້ອງ ເອົາຊອງເນາະ ໄປມອບໃຫ້ເພິ່ນ ເອົາຊອງໄປສົ່ງໃຫ້ເພິ່ນ. ອັນນີ້ກະຄືຊອງມາແຕ່ໄທ ຕະຫຼາດໄທ ຊອງອາປີເນາະ ລາວເອົາໄປແຈກພີ່ນ້ອງ ເອົາໄປແຈກແມ່ນບໍ່? ແມ່ນ ເອົາໄປແຈກຢູ່ໄທເນາະພີ່ນ້ອງ. ກະໄດ້ເປັນຊອງມາພີ່ນ້ອງ ໃນຊອງນີ້ບໍ່ຮູ້ວ່າມີຈັກຊອງເນາະ 90 ບາດ 90 ບໍ່? 90 ບາດ ແລ້ວກະເພິ່ນກະໃສ່ຊອງມາຫັ້ນແຫຼະ ໃສ່ແລ້ວກະຝາກມາ ເອົາບໍ່ນີ້ຊອງນີ້? ແມ່ນ ຝາກມາຈາກຈັ່ງໄທ ຝາກໃນກົງເດ້. ໂອ້ ຝາກນຳອາກົງ. ເອີ ຝາກມາແຕ່ໄທພີ່ນ້ອງ ເພິ່ນໃສ່ຊອງເອົາໄປແຈກຢູ່ໄທພຸ້ນແຫຼະພີ່ນ້ອງ. ກະເພິ່ນກະໃສ່ມາກະຫຼາຍຊອງເຕີບ ແລ້ວກະມີເປັນເງິນທີ່ເພິ່ນໃສ່ບໍ່ທັນເນາະພີ່ນ້ອງ. ເອີ ອັນນີ້ເພິ່ນກະເລີຍຝາກເປັນເງິນມາ ໂອນເປັນເງິນມາ ໂອນເປັນເງິນມານຳ 1,200 ບາດ. ອັນນີ້ກະແບບເພິ່ນຊິໃສ່ຊອງແຫຼະພີ່ນ້ອງ ແຕ່ໃສ່ບໍ່ທັນເນາະ ຊອງນີ້ເອົາມາກ່ອນ ເພາະວ່າຢ້ານມັນບໍ່ທັນບຸນເດ້ ມີຄົນມາກະເອົາຊອງມານຳ ແລ້ວເຮົາກະຊິເອົາຊອງນີ້ໄປສົ່ງເພິ່ນຢູ່ວັດເນາະພີ່ນ້ອງ ເອົາໄປສົ່ງໃຫ້ ໄປໂມ້ບໍ່? ເອີ ເອົາໄປໂມ້ເພິ່ນເນາະ ໄປບໍລິຈາກໃຫ້ເພິ່ນ. ອັນນີ້ກະຂໍອະນຸໂມທະນາບຸນນຳເພິ່ນເດີພີ່ນ້ອງ ຊອງນີ້ກະ ທີ່ເພິ່ນເຮັດບຸນກັບບ້ານເຮົາຫັ້ນນະ ທີ່ເພິ່ນມາໂມ້ຢູ່ບ້ານ ຂໍອະນຸໂມທະນາບຸນນຳກັບເພິ່ນພີ່ນ້ອງ. ໄປ ດຽວຕອນແລງໆເນາະພີ່ນ້ອງ ນ້ອງອັນຊິເອົາລົງໄປວັດເນາະພີ່ນ້ອງ ເອົາຊອງນີ້ໄປໃຫ້ເພິ່ນເນາະ ໄປມອບໃຫ້ເພິ່ນຢູ່ວັດ ປະມານ 90 ຊອງເນາະແມ່. ແມ່ນ ເອົາໄປ 100 ປາຍຫັ້ນເດ້ ເອົາໄປ 100 ປາຍ ແຕ່ວ່ານີ້ເດ້ ເພິ່ນໃສ່ບໍ່ທັນມາກ່ອນນີ້ ເພິ່ນກະໂອນເປັນເງິນມາໃຫ້ 1,200 ບາດນີ້ ເພິ່ນໂອນມາໃຫ້. ຈັກຂອງໃຜຂອງໃຜກະລວມກັນພີ່ນ້ອງ ລວມກັນ ເບິດສຸຄົນນັ້ນແຫຼະ ຫຼາຍຄົນ ມີຊື່ກະມີ ແຕ່ກະອ່ານບໍ່ໄດ້ ໂຕໄທກະມີ. ແມ່ນ ບາງຄົນເພິ່ນກະຂຽນຊື່ໃສ່ໃນຊອງນຳເນາະ ນີ້ຊອງມັນກະມີໃຫ້ຂຽນຊື່ຂຽນອັນນີ້ເນາະ ຜູ້ໃດເຮັດບຸນຫັ້ນນະພີ່ນ້ອງ ເພິ່ນກະຊິໄດ້ອ່ານຊື່ ເພາະວ່າເວລາເພິ່ນອັນນີ້ເພິ່ນກະອ່ານຊື່ແຕ່ລະຄົນຫັ້ນນະ. ໄປ ຈັກໜ່ອຍແລງໆ ດຽວເຮົາຊິເອົາຊອງລົງໄປເຄນເພິ່ນຢູ່ວັດ ໄປໃຫ້ເພິ່ນຢູ່ວັດພີ່ນ້ອງ. ຖ້າກ່ອນ ຈັກໜ່ອຍໃຫ້ອີ່ແມ່ພາໄປ. ຕອນນີ້ກະຊິເຮັດນ້ຳຢາເຂົ້າປຸ້ນເນາະພີ່ນ້ອງ ຊິເຮັດນ້ຳຢາເຂົ້າປຸ້ນຢູ່ເຮືອນນີ້ແຫຼະ. ດຽວຖ້າເບິ່ງອີກຄລິບໜຶ່ງເນາະພີ່ນ້ອງ ອັນກະຊິຖ່າຍຄລິບເຮັດນ້ຳຢາເຂົ້າປຸ້ນ. ມື້ນີ້ເຮັດຫຼາຍຢ່າງເນາະພີ່ນ້ອງ ແຖມຍາມຄົວອີກ ຍາມຄົວເນາະ. ອັນກະດຽວແລງໆເນາະ ຊິໄປເບິ່ງວ່າເງິນເພິ່ນລວມກັນໄດ້ເທົ່າໃດຫັ້ນນະ. ນ້ອງອ້ວນ ມາພີ້ ສະບາຍດີປ້າລຸງແດ່ຕິ. ເອີ ອັນນີ້ອີ່ແມ່ກັບຍ່າກະກຳລັງຕຽມ. ສະບາຍດີ ສະບາຍດີພີ່ນ້ອງ ກຳລັງຕຽມຊິເຮັດນ້ຳເຂົ້າປຸ້ນ. ຈັກໜ່ອຍແລງໆ ບໍ່ແມ່ນຂີ້ແລ້ວວ່າມັນຕອມກົ້ນແລ້ວ ແລງໆ ວ່າຊິເອົາ ໄປ ເຂົ້າໄປ ເອີ ຈັກໜ່ອຍນີ້ແຫຼະ ນີ້ກະແລງແລ້ວນີ້ ແມ່ນ ຈັກໜ່ອຍກະຍ່າງລົງໄປ ອາບນ້ຳເດີ ເດີລູກຫຼານເດີ ຈະເອົາຊອງໄປໃຫ້ເພິ່ນ. ໄປອາບນ້ຳໂລດລູກ ອາບນ້ຳໂລດ. ຕຽມພີ່ນ້ອງ ອັນນີ້ຊິເຮັດນ້ຳຢາເຂົ້າປຸ້ນ ນ້ຳຢາໄກ່ ເຮັດນ້ຳຢາໄກ່ ພໍດີໃຫ້ ເຮັດເຂົ້າປຸ້ນລ້ຽງຄົນ ລ້ຽງຄົນມາບຸນບາດ. ຄົນມາ ເຂົ້າມາ ອັນເຂົ້າປຸ້ນຈະບໍ່ພໍໄດ້ຊ້ຳ. ແມ່ນ ໄດ້ຈະວ່າ ມາກະ ໃຜໄດ້ຊິມາ. ໂອ້ຍ ພີ່ນ້ອງລູກຫຼານນີ້ແຫຼະ ພີ່ນ້ອງລູກຫຼານເຮົານີ້ແຫຼະ ເນາະ. ຂ້ອຍຫັ້ນບໍ່ຮູ້ຈັກໃຜເດີ ໃຜມາຂ້ອຍກໍບໍ່ຮູ້ຈັກ. ແຕ່ບຸນຄົນຂາດເຂົາໄປ ເຂົາກໍຍັງຂາດໃຫ້ກູ. ມາກໍກິນໂລດ ເພາະວ່າຂ້ອຍບໍ່ຮູ້ຈັກຄົນຢູ່ບ້ານ. ຮູ້ຈັກຄົນຄືກັນ. ອີ່ແມ່ຂ້ອຍໄປຢູ່ວັດ ເຂົາມາຊິມາຫາໃຜເດ້ເນາະ. ຫຼານອີ່ແຫຼະ ຄັນບ້ານນາຄາມຫັ້ນຮູ້ຈັກຢູ່ດອກ. ເຮືອນເຈົ້າຢູ່ໃສແມ່ເຖົ້າແດ່ ທີ່ຮຽນເນາະ. ໂອ້ ຂ້ອຍຈະໃຫ້ອີ່ພຸດພາໄປ ມັນວ່າ ເອີ ມາໂລດ ກູວ່າ ອີ່ປຸ້ຍລູກອີ່ອັນນັ້ນ. ເອີ ມາໂລດ. ອັນນີ້ເຈົ້າຊິເຮັດຫຍັງແມ່? ທຽນ ສີທຽນ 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 ຍັງສີເອົາເອງຢູ່ເນາະ. ເອີ ມັນມີເຜິ້ງນີ້ກໍເລີຍຊິສີເອົາເອງ ຄັນມັນສີໄດ້ ມັນບໍ່ໄດ້ກໍບໍ່ເອົາ. ແຕ່ກີ້ມີແຕ່ສີເອົາເອງ ແຕ່ກີ້ມີແຕ່ສີເອົາ ເອົາຮັງເຜິ້ງເນາະ ຮັງເຜິ້ງມາ ແມ່ນ ມາປັ້ນ ປັ້ນຫຼໍ່ໃຫ້ມັນແບບເປັນອັນ ເອົາມາເຜົາໄຟ. ທາງໄຟມັນອ່ອນ. ເຂົາຢູ່ໄກບໍ່ໄກ ທາງໄປໜອງໂຮງເດີ ບ້ານລາວ. ບັດນີ້ກໍເອົາໄປໝູນໃສ່ເຊືອກໄດ້ພີ່ນ້ອງ. ເອີ ເຊືອກ ໝູນສະພາຍ ຊິເຂັນໃສ່ຝ້າຍ ຈັກໜ່ອຍຖ້າເບິ່ງອີ່ແມ່ລາວໝູນ. ດຽວນີ້ກໍຊິໄປເຄນຊອງເບິ່ງ. ຢ່າຈັບນີ້ອອກໄປໄດ້ຫັ້ນ ຮູດອອກໄປແລ້ວບໍ່? ຫຍັງ? ພູໄມ້ນີ້. ໂອ້ ຍັງ. ຫຼັງຈາກເຜົາໄຟແລ້ວ ອີ່ແມ່ລາວກໍມາເຮັດ ຈັກຊິໄດ້ຈະບໍ່ເດີເຜິ້ງອັນນີ້ ເຮັດທຽນໄດ້ນີ້ພີ່ນ້ອງ ເຮັດທຽນແບບ ແບບຕະຂ້າວມັນອຶດອັນນັ້ນນະ ແຕ່ຂ້າວໃດກໍຍັງຄືເກົ່າຄືເກົ່າ. ອຶດອີ່ຫຍັງເກາະ? ສະໄໝໃດກໍຍັງຄືສະໄໝເກົ່າຄືເກົ່າ. ບໍ່ມີເງິນຊື້ທຽນ. ສະໄໝໃໝ່ຫຼືສະໄໝເກົ່າກໍຍັງຄືເກົ່າ. ເຮັດຈັ່ງຊີ້ມັນປະຢັດງົບກວ່າພີ່ນ້ອງ. ມັນກໍໃຊ້ດີກວ່າທຽນ. ມັນໃຊ້ດີກວ່າອັນນັ້ນ ກວ່າທຽນຊື້. ໃຊ້ດີກວ່າທຽນຊື້ ມັນນານກິດເດ້. ທຽນຊື້ມັນກິດໄວໆ. ເດ້ ໄດ້ຢູ່ເນາະແມ່. ໄດ້ ໄດ້ ມັນຫາກບໍ່ງາມ ມັນເຜິ້ງກະແດນກະແດນ. ເອີ ບໍ່ໄໝ້ໄວ. ມັນບໍ່ຢົດ ມັນບໍ່ຢົດພໍ ເຮັດແບບນີ້ມັນບໍ່ຢົດ. ທຽນອັນນີ້ມັນໄໝ້ຊ້າ ແລ້ວບໍ່ຢົດ. ບັດນີ້ເຮົາກໍຕັດ ຕັດ ຕັດ ກໍໄດ້ເປັນທຽນ ເອົາໄປແຊ່ຕູ້ເຢັນບັດນີ້ ແຊ່ຕູ້ເຢັນໃຫ້ມັນແຂງໂຕເນາະ ກໍໄດ້ເອົາເປັນທຽນເນາະ. ບວດໄດ້ເນາະອີ່ແມ່ ບວດບໍ່ຈັກ? ບວດແຫຼະ ບວດນັ່ງບໍ່ໄດ້ ຂ້ອຍກໍຊິນອນ. ນອນບວດເອົາໂລດເນາະ. ຄັນຜູ້ເຖົ້າຫັ້ນນອນ. ສ່ວນມາກຜູ້ເຖົ້າເພິ່ນກໍມີແຕ່ນອນຫັ້ນແຫຼະ. ຂ້ອຍບອກແລ້ວເດ້ ຂ້ອຍວ່າຂ້ອຍໄຂ້ໃດ໋ ຂ້ອຍກິນຢາຢູ່ຄືມື້ນີ້ ຂ້ອຍນັ່ງບໍ່ໄດ້ ຂ້ອຍກໍມານອນເຝົ້າກົງບຸນຊື່ໆ. ເອີນະ ຂອງແມ່ວັນບໍ່ມີຜູ້ເຖົ້າ ຜູ້ເຖົ້າມັນເຫຼືອນ້ອຍ ຕາຍເບິດແລ້ວ ກັບໄປກຸງເທບນຳ. ແລ້ວອີ່ແມ່ມື້ໃດກໍເບິດມື້ ເບິດມື້ແມ່ຢູ່ວັດ. ຜູ້ເຖົ້າມັນເຫຼືອນ້ອຍ ໄປກຸງເທບເບິດ. ນີ້ພີ່ນ້ອງ ນີ້ໄດ້ແລ້ວສອງອັນ ລາວກໍຕັດບັດນີ້ ລາວໝູນແລ້ວ ລາວຊິໄປແຊ່ຕູ້ເຢັນໄວ້ບັດນີ້. ເອົ້າ ມັນຊິບິດບໍ່ລະ ຕູ້ເຢັນບໍ່ຍາກບໍ່ ບິດ. ໄປພີ່ນ້ອງ ດຽວບັດນີ້ເຮົາກໍຊິລົງໄປວັດເນາະ ລົງເອົາອັນນີ້ໄປໃຫ້ເພິ່ນບັດນີ້. ພໍດີແລງໆ ໄດ້ເວລາແລ້ວ ຄ່ຳແລ້ວ ດຽວມັນຊິຄ່ຳກວ່ານີ້ພີ່ນ້ອງ. ດຽວຊິເອົາໄປໃຫ້ເພິ່ນເນາະ ກັບອີ່ແມ່. ດຽວຊິລົງໄປວັດພີ່ນ້ອງ. ຕອນນີ້ດຽວເຮົາກໍຊິເອົາລົງໄປໃຫ້ເພິ່ນຢູ່ວັດເນາະ. ອີ່ແມ່ກໍຊິລົງໄປໂມ້ ດຽວເຮົາກໍຊິມານຳ. ຂົວຄືຊິບໍ່ມີຄົນທ່ຽວແລ້ວ ເຂົາທ່ຽວແຕ່ຊ່ວງກາງເວັນ. ໂອ້ ເພິ່ນເອົາອັນນີ້ຂຶ້ນແລ້ວເບິດເລີຍ. ເອີ ຄັກເດ້ ເພິ່ນເອົາໄປ ເອົາຂຶ້ນເມືອງນຳພຸ້ນເດ້. ອັນນີ້ບັນຍາກາດວັດບ້ານເຮົາເນາະພີ່ນ້ອງ ວັດບ້ານຕັງຫຼາງເຮົາເອງ. ຈັກໜ່ອຍ ດຽວເຮົາເອົາຂຶ້ນໄປໂມ້ຢູ່ເທິງ. ຈັກກອງນະ ຈັກກອງນະ. ເອົາບານຍັງສາມກອງເລີຍ ພວກເຂົາໄຕ່ ວ່າບໍ່ໄດ້ເອົາອີກສອງໃບ ກະອີກອັນນັ້ນ ແຕ່ງສອງຄົນ. ໂອ້ ກອງບຸນພີ່ນ້ອງເອີຍ. ຄັນໝາກເບັງໃຫຍ່ ວ່າ ກາເຟນົມເນາະ ນ້ຳນົມແພະເນາະ ບັດນີ້ກະນາງ ນີ້ເດີ ຄົນປາກກາພີ່ນ້ອງ ເນາະ ກະມີນ້ຳທອງແພະ ເງິນ 5,000 ກີບເນາະ ບໍ່ມີຊື່ເດ້ ມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ບໍ່ ຈະເບິ່ງອັນນັ້ນເຂົາເຈົ້າກ່ອນ ກ່ອນແລ້ວຈັ່ງແຄນ ທູບໂອນມານຳຫຼັງ. ບໍ່ມີຊື່ຕະຫຼາດເນາະ ບັດພວກບໍ່ມີ ມີແຕ່ຈະໂຕໄທ ບັກອັນອ່ານເບິ່ງຂອງທະຊົນຫັ້ນ ໂຕລາວລະອັນດຽວ. ມີໂຕໄທໂຕລາວປົນກັນແຫຼະ ແລ້ວກໍຊ່ອງກໍບໍ່ ບາງຊ່ອງເຂົາກໍບໍ່ໄດ້ຂຽນຊື່ ສົງໄສ ແຕ່ວ່າເຮົາຊິເຮັດຈັ່ງໃດວະ? ພວກມີຊື່ແດ່ ເຂົາຊິບໍ່ວ່າບໍ່ອ່ານໃຫ້ເຂົາ. ເອີ ອ່ານໃຫ້ເຂົາບໍ່ ຈັກໜ້ອຍ ເພາະວ່າເຂົາເບິ່ງເນາະ ໂຕນີ້ ນັ້ນແຫຼະ ຈັ່ງວ່າ. ສ່ວນຫຼາຍບໍ່ມີຊື່. ບໍ່ມີຊື່ກະຊິທີມງານລູກຫຼານສັດທາ 90 ບໍ່ ໃນນີ້ ເຈົ້ານັບແລ້ວບໍ່? ນັບແລ້ວ ຂ້ອຍຫັກລົງແລ້ວ ຈັກມັນເທົ່າໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີແຕ່ເງິນບາດເດ້ ອັນນັ້ນຊອງຊຸມນີ້ ເພາະວ່າຊອງມາແຕ່ໄທພີ່ນ້ອງ. 12 13 14 15 16 17 18 ເປັນເງິນບາດເບິດ ໃນຊອງ. 21 22 23 24 25 26 27 28 29 30. ງານມາກາງໂຕະກາງເຕັນ ເຂົາກໍຍັງຄາວຽກ ເຂົາກໍເອົາອັນນັ້ນອັນນີ້. ປະ ພີ່ນ້ອງ ຕອນນີ້ເຮົາກໍມາ ເປັນເລື່ອງ ຊອງ 93 ຊອງ ມາຈາກໄທ ມາຈາກໄທ ນາງອັນນັ້ນກໍມາ ມາຈາກ ທີ່ນາງກົງນຳມາ ຈາກໄທ. ເລີ່ມແລ້ວພຸ້ນນະ ຈຳນວນ 93 93 ນີ້ເຫັນບໍ່? ອັນນີ້ແຫຼະ ອັນຈັ່ງວ່າປະກາດແຕ່ເຊົ້າ ເຫັນບໍ່? ຊອງ ອ້າວ ບາດນີ້ເຮົາເຊັກແລ້ວ ເຮົາກໍຈັ່ງເອົາເຂົ້າໃນນີ້ ບາດນີ້ ເຫັນບໍ່? ຊື່ ເພິ່ນຂຽນຊື່ຂຽນຫຍັງໄວ້ບໍ່? ຊື່ເຮົາບໍ່ເອົາກໍໄດ້ດອກ ມັນບໍ່ມີ ມີແຕ່ເຮົາອ່ານເຂົ້າໃນຫັ້ນແລ້ວກໍແລ້ວນະ. ໄວ້ ບັດຫາວ່າຜູ້ອື່ນມາໃສ່ນຳມັນຫຼົງກັນເດ້. ຂອງໃຜຂອງລາວເດ້ເຮີ້ຍ. ນີ້ ຫາຢ່າງມາມັດໃຫ້ກັນກໍໄດ້. ບັດນີ້ເລີຍ ມັດນີ້ ຢ່າງມາມັດ. ໄປພີ່ນ້ອງ ຕອນນີ້ເຮົາກໍມາມອບໃຫ້ເພິ່ນແລ້ວເນາະ ມອບໃຫ້ທາງບ້ານນີ້ແຫຼະພີ່ນ້ອງ ມອບໃຫ້ບ້ານເພິ່ນ 93 ຊອງພີ່ນ້ອງ ເພິ່ນນັບເບິ່ງ ດຽວເພິ່ນນະ ເພິ່ນກໍຊິລວມ ຈີກຊອງເນາະ ກໍຊິນັບເງິນລວມເບິ່ງ ເບິດນຳພຸ້ນແຫຼະ. ໄປ ຕອນນີ້ເຮົາກໍຊິໄປຍ່າງເບິ່ງວັດພີ່ນ້ອງ ໃຫ້ເບິ່ງບັນຍາກາດໃນວັດກ່ອນ. ອັນນີ້ກະ ຮະ ກະຕ່າໃສ່ ເອົາມາໃສ່ອັນນັ້ນບໍ່? ໂອ້ ດຽວຂ້ອຍຍ່າງໄປເລີຍກໍໄດ້. ອັນນີ້ກໍບັນຍາກາດ ບໍ່ຮູ້ວ່າຮອດມື້ອື່ນເນາະ ຄົນຊິຫຼາຍຫຼືບໍ່ພີ່ນ້ອງ ແຕ່ເພິ່ນກໍເຮັດຕຽມໄວ້ຫຼາຍເດ້ ເຮັດຕຽມໄວ້ບັກຫຼາຍໆ ມື້ນີ້ ທາງຂ້າງກໍແມ່ນເບິດ ແລ້ວກໍເບື້ອງນີ້ ອັນນີ້ເຕັນ ເພິ່ນກາງໃໝ່ເນາະ ກາງເບິ່ງແລງໄດ໋ໂຕນີ້. ນ້ອງອັນວ່າຊິກາງຊ່ອຍກັນ ເພິ່ນບໍ່ທັນກາງເນາະ. ນີ້ແຫຼະພີ່ນ້ອງ ບັນຍາກາດຢູ່ວັດກະປະມານນີ້. ມື້ອື່ນກະເປັນມື້ງານບຸນເນາະ ເພິ່ນກະຊິໄດ້ຕຽມຖ້າ. ປະ ຕອນນີ້ດຽວເຮົາຊິໄປຫາ ໄປເບິ່ງຊີ້ນກ່ອນພີ່ນ້ອງ ໄປຫາເອົາຊີ້ນເນາະ ໄປຫາເອົາຊີ້ນຢູ່ນາເອື້ອຍຢໍ. ຊີ້ນເຮົາເອົາໄວ້ເປັນຊີ້ນບຸນບ້ານພີ່ນ້ອງ ຊີ້ນບຸນບ້ານເນາະ. ເຂົາເຈົ້າເຮັດງົວ ດຽວເຮົາໄປເບິ່ງເພິ່ນປັ່ນພູດງົວ. ແລ້ວກໍສຳລັບຄລິບນີ້ກໍຊິໄດ້ເບິດພຽງສ່ຳນີ້ແຫຼະເດີພີ່ນ້ອງເອີຍ. ຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນເນາະ. ດຽວເອົາໄວ້ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ. ບາຍບາຍ ສະບາຍດີເດີ.